ລຸງນ້ອຍຕິດໜີ້ເຈົ້າເທົ່າໃດ? ຮະ? ບໍ່ຈັກແລ້ວ. ບໍ່ຈັກ. ຂ້ອຍຕິດໜີ້ເຈົ້າເທົ່າໃດ? ຕິດໜີ້ເຈົ້າຫັ້ນກິນ ຢືມຊື້ກິນນັ້ນເທົ່າໃດ? ຕິດໜີ້ເຈົ້າຫັ້ນ. ຢູ່ 200,000 600,000. 600,000 ເທົ່າໃດ? 650,000. 650,000. ເກືອບພັນເນາະ. ອັນນີ້ ຢືມຊື້ກິນຊື້ຢາກນຳເພິ່ນນຳກັນນີ້ແຫຼະ ບໍ່ໄດ້ກິນຜູ້ດຽວດອກ ນ້ອຍກໍໄດ້ມາກໍຊື້ກິນ. ອັນນີ້ຖາມ ຍ້ອນວ່າມີ FC ເພິ່ນ ຜູ້ໃຫຍ່ເພິ່ນຢາກໃຊ້ໜີ້ໃຫ້ເຈົ້າຫັ້ນນະ. ໂດຍ. ຕາມຄວາມຈິງວ່າເປັນໜີ້ລາວເທົ່ານີ້ຫັ້ນນະ. ແມ່ນ 650,000. ເອົາເທື່ອລະ 50 ເທື່ອລະແສນໄປຕະຫຼາດຫັ້ນນະ. ເກືອບ 1000 ບາດພຸ້ນແຫຼະພີ່ນ້ອງເອີຍ. ໂດຍ. ຕິດໜີ້ກັນເລີຍ. ບັດນີ້ເຈົ້າບໍ່ໄດ້ຢາກເມືອບ້ານບໍ່? ຢາກເມືອ. ຢາກເມືອແລ້ວ ຢາກເມືອພຸ້ນແລ້ວ. ຢາກເມືອ. ເດືອນພຸ້ນແລ້ວ ເດືອນ ຈັກເດືອນໃດ? ເດືອນນີ້ແຫຼະເມືອ. ເບິດເດືອນນີ້ຢາກເມືອ. ນ້ອຍໆນີ້ກໍໝົດ 300,000 ກວ່າພຸ້ນແລ້ວນີ້ ບໍ່ໄດ້ຖືກເດ້. ຄັນໄລ່ເປັນຊອງເປັນເງິນນີ້ເດີ 240,000 ຕໍ່ເທ. ນີ້ນະ ເພິ່ນວ່າຄິດເງິນຫັ້ນນະ ຕໍ່ຊອງ. ຕໍ່ເພງ ແພງໜຶ່ງ 20,000 ບໍ່ ຫຼືວ່າໃດໆແຫຼະ. 200,000 ປາຍ ເພິ່ນວ່າແມ່ນຄິດເງິນນະ ຊ່ອຍສົງສານລາວ. ລາວ ເພິ່ນກໍເຫັນບໍ່? ເພິ່ນກໍຖາມຜູ້ນີ້. ລາວມານີ້ຢູ່. ບໍ່ ກາຍໄປພຸ້ນ ໄປເປົ່າໄປຫຍັງແຫຼະ. ເພິ່ນວ່າເປັນຫຍັງຕູ້. ລາວກໍ ເປັນລາຍຍາຍຫັ້ນຕິ. ບໍ່ຫວານຄ່າເຂົາແລ້ວບໍ່? ເຈົ້າຕອບເພິ່ນອັນນີ້ບໍ່? ບໍ່ຫວານ. ໝົດແລ້ວ ໝົດແລ້ວ. ໝົດ ໝົດແພງດຽວ ຍັງແພງ. ມັນໄດ້ເງິນຊື້ ເງິນໄດ້ມາກໍຊື້ກິນຊື້ຢາກ ສູ່ເພິ່ນກິນແລ້ວປ້ານີ້ແນ່. ແມ່ນຫຍັງຢູ່ໃນນະ? ເອີ້ນອອກມາ. ອອກມານັ່ງຫຼິ້ນພີ້ກວ່າ FC ເພິ່ນຢາກເບິ່ງນີ້. ມານັ່ງພີ້ເພິ່ນວ່າ ບໍ່ ບໍ່ມາ. ບໍ່ມາ. ຢາກອາຍ. ອາຍ ເຂີນກ້ອງອີກຕິ. ແນມໄປກ້ອງ. ອອກມານີ້ເດີຫັ້ນ ບາງທີອັນ ເວົ້າສູ່ເພິ່ນຟັງ ມືດຫູມືດຕາ ເວົ້າລະກັນນະ ໃຫ້ຂ້ອຍເວົ້າຕ່າງ ບໍ່ ຂ້ອຍເວົ້າອ່ອງບໍ່ໄດ້. ບໍ່ເຫັນຫູ. ບໍ່ເຫັນຫູ. ແມ່ນ. ເຫັນຢູ່ບໍ່ເຮົານີ້? ກໍເຫັນ ເຫັນແບບມົວໆ ມົວ ໆ. ຄ່ຳມາ ພາໄປ ບໍ່ເຫັນຫູ. ບໍ່ເຫັນຫູ. ສີຫຍັງນີ້? ຈັກສີພຽງລະບໍ? ຫຍັງນັ້ນ? ສີຫຍັງນີ້? ກູຈັກຢູ່ສີຂາວ. ນີ້. ໂອ້ ອັນຂາວ. ເຫັນຢູ່ຕິ. ເຫັນໄວ້ຢູ່ ຕາເປັນຫຸ່ງ. ອັນນັ້ນເບົາຫວານຂຶ້ນ. ເບົາຫວານຂຶ້ນຕາ. ມືດໝົດ. ກິນນ້ຳເຄິ່ງຈອກກໍບໍ່ໝົດຊັ້ນຫວາ. ກິນນ້ຳຫຼາຍໆ. ກິນນ້ຳບໍ່ຫຼາຍ. ມັນບໍ່ຢາກເນາະ. ມັນບໍ່ຢາກ. ແມ່ນແຫຼະ ມັນບໍ່ຢາກ ມັນກໍກິນບໍ່ລົງຄືວ່າແຫຼະ. ອື່ນບໍ່ລົງ. ຍາຍບອກມາບໍ່ ຈະວ່າ FC ເພິ່ນຢາກສົ່ງກັບໄປຈັກ. ອອກມາ. ລຸງນ້ອຍຕິດໜີ້ລາວເທົ່າໃດຫາ? ບອກລຸງຫາ. ລ້ານຫ້າ 650,000. ຕິດໜີ້ລາວນະບໍ່? ແມ່ນ ຢືມກິນເທື່ອເລັກເທື່ອນ້ອຍແຫຼະ. ຢ້ານວ່າ FC ເພິ່ນເຫັນແລ້ວເພິ່ນຢາກອັນຊົດໃຊ້ແທນເຈົ້າຫັ້ນນະລຸງນ້ອຍ. ນີ້ເດ້ ມາພີ້. ອອກມາພີ້. ເວົ້າສູ່ເພິ່ນຟັງແດ່ວ່າຢືມເງິນປ້າຊື້ກິນ 650,000. ຢືມເງິນປ້າ. ສະບາຍດີ FC ແດ່. ບໍ່ໄດ້ຍິນເວົ້າແນວນັ້ນ. ສະບາຍດີເພິ່ນແດ່. ເຂົາເວົ້າ ເປັນຫຍັງກະລີ້ຢູ່ໃນ? ຢູ່ໃນ. ບໍ່ວ່າອາຍເຮົາເຂີນເຮົາຊັ້ນບໍ່? ທຳນອນອີກຄໍເຈົ້ານະ ນີ້ໄປຂໍຫຼັງກໍໄດ້ ຊິຖາມລາວກ່ອນ. ລາວບໍ່ໄດ້ຍິນດອກ. ບໍ່. ເຈົ້າອາຍບໍ່? ອາຍກ້ອງບໍ່? ຄືໝຸ່ນຢູ່ມຸ້ງຊະ. ລຸງນ້ອຍຕິດໜີ້ເຈົ້າເທົ່າໃດ? ຮະ? ບໍ່ຈັກແລ້ວ. ບໍ່ຈັກ. ຂ້ອຍຕິດໜີ້ເຈົ້າເທົ່າໃດ? ຕິດໜີ້ເຈົ້າຫັ້ນກິນ ຢືມຊື້ກິນນັ້ນເທົ່າໃດ? ຕິດໜີ້ເຈົ້າຫັ້ນ. ຢູ່ 200,000 600,000. 600,000 ເທົ່າໃດ? 650,000. 650,000. ເກືອບພັນເນາະ. ອັນນີ້ ຢືມຊື້ກິນຊື້ຢາກນຳເພິ່ນນຳກັນນີ້ແຫຼະ ບໍ່ໄດ້ກິນຜູ້ດຽວດອກ ນ້ອຍກໍໄດ້ມາກໍຊື້ກິນ. ອັນນີ້ຖາມ ຍ້ອນວ່າມີ FC ເພິ່ນ ຜູ້ໃຫຍ່ເພິ່ນຢາກໃຊ້ໜີ້ໃຫ້ເຈົ້າຫັ້ນນະ. ໂດຍ. ກໍບອກໄປຕາມຄວາມຈິງວ່າເປັນໜີ້ລາວເທົ່ານີ້ຫັ້ນນະ. ແມ່ນ 650,000. ເອົາເທື່ອລະ 50 ເທື່ອລະແສນໄປຕະຫຼາດຫັ້ນນະ. 650,000 ກໍເກືອບ 1000 ບາດພຸ້ນແຫຼະພີ່ນ້ອງເອີຍ. ໂດຍ. ຕິດໜີ້ກໍໄດ້. ບັດນີ້ເຈົ້າບໍ່ໄດ້ຢາກເມືອບ້ານບໍ່? ຢາກເມືອ ຢາກເມືອແລ້ວ ຢາກເມືອພຸ້ນແລ້ວ ຢາກເມືອ ເດືອນພຸ້ນແລ້ວ ເດືອນ ຈັກເດືອນໃດ ເດືອນນີ້ແຫຼະເມືອ ເບິດເດືອນນີ້ຢາກເມືອ. ນີ້ຂະໜົມເພິ່ນເອົາໃຫ້ນີ້ ເອົາມາກໍບໍ່ໄດ້ກິນ ເອົາໄວ້ຢູ່ນີ້ແຫຼະ ຄ່ອຍກິນ ຂ້ອຍ ອັນນີ້ກິນໜ້ອຍໜຶ່ງບໍ່ກິນ ບິໃຫ້ຈະກິນ ຈະເພິ່ນເອົາຢາເພິ່ນ ວ່າຊື້ເອົາໃໝ່ປ້າເອີຍ ໝົດຕຶກໝົດຕິກເດ້ ບໍ່ເອົາໄວ້ກໍຢ່າ ມັນບູດມັນເນົ່າ. ໂດຍ ມ່ວນຢູ່ບໍ່ຢູ່ພີ້ນະ? ຢູ່ ກໍມ່ວນ ມ່ວນຢູ່ຕິ. ບໍ່ໄດ້ຄິດຮອດລູກຮອດຫຼານບໍ່ຢູ່ບ້ານ? ຢູ່ ຢູ່ເຫິງບໍ່ໄດ້ຄິດຮອດຄືກັນວ່າຫຼານກໍໄດ້. ໂດຍ ຄິດຮອດລູກຫຼານ ບໍ່ລືມດອກຫຼານລາວ. ໃຜຊິຢູ່ເຮືອນເຈົ້ານະ? ບໍ່ມີໃຜ ມີລູກເຂີຍ ລູກສາວ. ໂອ້ ເປັນຫ່ວງເນາະ ສະ ມີຄົນເຝົ້າຢູ່. ມີລູກເຂີຍລູກສາວ. 650,000 ເນາະ. ໂດຍ. ເອົາ ພີ່ນ້ອງເນາະ ສຳລັບໃຜທີ່ຢາກຊົດໃຊ້ໜີ້ໃຫ້ທາງລຸງນ້ອຍ ເພິ່ນຢືມເງິນທາງປ້າເພິ່ນຫັ້ນແຫຼະ ຊື້ຢູ່ຊື້ກິນ ຊື້ກິນແຕ່ເຈົ້າຜູ້ດຽວບໍ່ ຫຼື ມາໝົດເຮືອນນີ້ແຫຼະ ຊື້ຊີ້ນແຫ້ງອັນນີ້ສອງມັດກໍ 80 ແລ້ວກໍຊື້ຂອງກິນເພິ່ນກໍຕ່າງຫາກ ກໍຕົ້ມໄກ່ ວ່າກິນໄກ່ບໍ່ປ້າ ກໍຊື້ໄກ່ມາໃຫ້ເພິ່ນ ລາບຊີ້ນຫວານຊື່ນນີ້ກໍ ໂອ້ ກໍໄດ້ເງິນມາກໍຊື້ຊີ້ນຊື້ຕົ້ມ ວ່າກິນ ພາກັນກິນ ມື້ເຊົ້າມື້ແລງພຸ້ນແຫຼະ ລາງເທື່ອເພິ່ນກິນປາດຸກບໍ່ໄດ້ ຊື້ຂຽດມາປົ່ນ ຂອງຫວານ 650,000 ກໍຕັດເນາະ. ບໍ່ແລ້ວ ບໍ່ໄດ້ຕັດແລ້ວ ໃຫ້ເພິ່ນ ໃຫ້ນ້ອງເພິ່ນເວົ້າເອງວ່າ ຊິຊ່ອຍເທົ່າໃດກະເພິ່ນບໍ່ຕອບແນວໃດ ກໍໃຫ້ເພິ່ນໝົດ ຕັດອອກຈັກ 200,000 ເນາະ. ມື້ເຊົ້ານີ້ໃຊ້ຄ່ານ້ຳ 90,000 ຂ້ອຍກະເງິນຂ້ອຍເພິ່ນໃຫ້ເຊົ້ານີ້ 90 ແລ້ວໄປຕະຫຼາດໝົດ 40 ເງິນ 60. ນ້ຳກິນນີ້ບໍ່? ແມ່ນ ໜ່ວຍ ໃຊ້ ຕຸກເທົ່າໃດນີ້ນະ? ຕຸກອັນນັ້ນ 9,000 ໃດ ຕຸກ 9,000 ຕິ. ເອື້ອຍກໍບໍ່ມີເງິນເຮັດແນວໃດ ບາດກະຈັກຊ່ອຍ ຊ່ວຍບໍ່ໄດ້. ເອົາເງິນນັ້ນແຫຼະຊ່ອຍເນາະ ບໍ່ມີເງິນ ເງິນນັ້ນແຫຼະຊ່ອຍ. ບໍ່ໄດ້ ບໍ່ມີເງິນເຮັດແນວໃດແຫຼະ. ລູກ ມີແຕ່ນາ ນາກໍບໍ່ຫຼາຍ. ໃຊ່ວ່ານາອັນປັນກັບລາວນີ້ຊະ ຍັງບໍ່ທັນປັນໃດ ນາລະໄຮ່ສອງໄຮ່ ນາສອງບຸງ ນານ້ອຍບໍ່? ໂດຍ. ເອົາ ອັນໂຕທີ່ວ່າປ້າວ່າຈະຂາຍຕະກີ້ຫັ້ນນະ ເວົ້າດິນໂຄກ ລວມກັນບໍ່ນະ? ດິນເປັນດອນເປັນປ່າ. ໂອ້ ເປັນຂອງລາວນີ້ຜູ້ດຽວ? ບໍ່ ສອງພູດ ສອງພູດກັບລາວນີ້. ແມ່ນ. ຄືບໍ່ຂາຍຊະ? ຈັກແລ້ວ ບໍ່ຮູ້ນຳເພິ່ນ ແລ້ວຂ້ອຍກໍບໍ່ຈັກ. ເຈົ້າກໍເອົາເງິນມາໃຫ້ລາວ ເອົາເງິນມາໃຫ້ລາວ ເຈົ້າກໍເອົານາໄປ. ດິນໂຄກນະວ່າ ດິນໂຄກຫັ້ນນະ ເຈົ້າກໍໄລ່ໃຫ້ລາວ ໃຫ້ນ້ອງເຈົ້າມາຮັກສາເບົາຫວານລາວ. ທີ່ດິນບໍ່ກວ້າງ 10,000 20,000 ກໍວ່າໄປແຫຼະ. ມັນສອງພູດ ເຈົ້າກໍເອົານາບາດນີ້. ຄືພູດຊິມນີ້ເຂົາປັນກັນໝົດຫ້າໄຮ່ກະໄດ້ຜູ້ລະໄຮ່ ເຂົາວ່າດິນໂຄກດິນດອນກະປັນຜູ້ລະເລັກລະນ້ອຍ ບ້ານອັນນີ້ ປັນກັນໝົດເດ້. ປັນບໍ່ໄດ້ ເຮັດແນວໃດ ຫຼານ ອັນຜູ້ອັນຊາຍຫັ້ນເດ້ ມາຂໍໃຫ້ໄດ້ໄຮ່ດຽວ. ຜູ້ນີ້ບໍ່ໃຫ້ບໍ່? ຜູ້ນີ້ບໍ່ໃຫ້ບໍ່? ບໍ່ປັນໃຫ້ບໍ່? ຜູ້ນີ້ກະເອົານ້ອງເຈົ້າເອງ. ໂຍ ມັນບໍ່ມີທີ່ດິນເນາະ. ກໍດຽວວ່າພູດ ກໍດຽວວ່າພູດເຈົ້າກັບລາວນີ້ ໄຮ່ດຽວໄດ້ ປັນໄດ້ເປັນ. ຄືເຈົ້າກັບລາວນີ້ກໍປັນກັນແຫຼະສອງຄົນເວົ້າ ໄປໃສ່ຫຼານບໍ່ຊະ? ດຽວຫັ້ນໄດ້ ອັນນີ້ກໍ ອັນຜູ້ອັນອີໄດ້ ໄດ້ຫຼາຍ. ຫຼານເຈົ້ານະ? ຜູ້ຊາຍ. ຜູ້ຊາຍນ້ອງບໍ່ລະອ້າຍ? ຜູ້ຊາຍ ອັນບ່າວ ນ້າບ່າວ. ໄດ້ຫຼາຍລາວ. ຊິເຮັດນີ້ປ້າໝູບໍ່ໄດ້ຫຍັງເລີຍ? ມີ ບໍ່ໄດ້ຫຍັງຊ້ຳ ບໍ່ມີສິດ. ກໍບໍ່ມີກໍ ໃຫ້ເວົ້ານຳລູກເພິ່ນ ເພິ່ນວ່າ ລູກເພິ່ນຜູ້ຢູ່ນຳ ໄຮ່ດຽວຫັ້ນ ໄດ້ຖືກກໍສະໝໍ້ຢູ່. ວ່າຄືຫົວໜ້າແຊງເຂົາວ່າຈູນໃຫ້ກັນ ໄດ້ງົວກໍປັນງົວໃຫ້ບໍ່ ຫຼືວ່າຜູ້ນີ້ກໍເອົາໂຄກ ດິນໂຄກບໍ່ ນານະບໍ່ປັນກໍຢ່າດອກ ເອົາແຕ່ດິນໂຄກຫັ້ນແຫຼະ ຢູ່ຫົວຈັດແຈງທາງນັ້ນທາງນີ້ຫັ້ນນະ. ຂ້ອຍກໍເວົ້າບໍ່ໄດ້ ເປັນເຂີຍເພິ່ນ. ບັດວ່າເພິ່ນເວົ້າໄປຫຼົ່ນໄປເສີ ໃຫ້ເດີ ໃຫ້ເດີ ກໍຢູ່ ບໍ່ຮູ້ຈັກເນາະ ວ່າເພິ່ນເນາະ. ຄັນຢູ່ດີມີແຮງ ກໍບໍ່ມີແຕ່ປ້າໝູນີ້ແຫຼະ ລາວເວົ້າ ລາວເປັນນີ້ເວົ້າ ລາວກໍທວງເອົາແຫຼະ ເຂົາແນວໝູ່ ລາວວ່າໄດ້ເງິນນີ້ ຢູ່ດີມີແຮງ ລາວກໍຊິເມືອເວົ້າແລ້ວນີ້. ໄດ້ງົວໂຕໜຶ່ງສອງໂຕກໍເອົາແຫຼະ ໂຄກດິນນາແຫຼະ ໃຊ້ນ້ອຍໆຫັ້ນນະ. ປ້າກໍບໍ່ສຸດນຳເພິ່ນ ບໍ່ສຸດ. ຜູ້ນີ້ຢູ່ເມືອເອົາ ດິນໂຄກດິນນາຫັ້ນແຫຼະ ໃຫ້ກໍເອົາ ບໍ່ໃຫ້ແລ້ວກໍຈັກຊິວ່າແນວໃດແຫຼະ. ເດີ ກໍຫາອັນ ເອົາງົວ ນາຍບ້ານນາຍຫຍັງວ່າຈະເຈືອແລ້ວ ມັນຈັ່ງຖືກຕ້ອງເນາະ. ຍາດຕິພີ່ນ້ອງຮູ້ຈັກນຳກັນເນາະ. ບໍ່ແມ່ນວ່າເຮົາຊິເມືອທວງເອົາ ເຂົາກໍບໍ່ໃຫ້ແລ້ວ ເຮົາຕ້ອງເອົາມາວ່າ ອັນນີ້ມີໃຜ ມີໃຜແດ່. ລູກກໍໝົດຫຼາຍແລ້ວ ລູກກໍເຄາະຂອດໃສ່ສາມຄົນ ເຖົ້າຫຳ ລູກເຂີຍ ລູກຊາຍນີ້ ເຄາະຂອດໃສ່ແມ່ນີ້ ເຂົາກໍໄມ່ເວົ້າໄດ໋ ໝົດເທົ່າໃດກໍເຊີຍຢູ່. ໄດ້ 1000 2000 ກໍດີແຫຼະ ມາຊື້ຢາເນາະ 10,000 20,000 ຮັກສາເຈົ້າຂອງຫັ້ນແຫຼະ. ປຶກສາກັບເພິ່ນຢູ່. ລູກຜູ້ໃຫຍ່ອັນນີ້ແຫຼະ ລາວໄດ້ຫຼາຍ. ບັດລາວໄດ້ຫຼາຍຕິ ແຕ່ວ່າບໍ່ແມ່ນ ຢູ່ນາມູນນາລາວ ມັນຍິງເນາະ ບໍ່ໄດ້ ຊ່າງວ່າ ຜູ້ຊາຍໄດ້ ຜູ້ຊາຍບໍ່ໄດ້ຫຼາຍ ໜາກວ່າ ມັນກໍຊ່ຳແພງລູກບໍ່ຊ່ຳກັນແລ້ວ. ລຸງອ້າຍໄດ໋ ເປັນໄດ້ນາລະກິນຫຼາຍ. ເຄີຍວ່າກິນໄດ້ດຽວ ແຕ່ວ່າ ຈັກໜ້ອຍກໍວ່າພື້ນຮ້າຍເນາະ ຕາຍໄປກໍແຮ່ງດີໃຈເຂົາແລ້ວເນາະ. ແມ່ນແລ້ວ ບໍ່ເວົ້າບໍ່ວ່າ ເພິ່ນກໍບໍ່ຮູ້ຈັກຫ້າຈັກສິບນຳປະ ຈັ່ງໃດແລ້ວກໍບໍ່ຮູ້ນຳເພິ່ນ. ບໍ່ຮູ້ ຂ້ອຍວ່າຜູ້ອື່ນຍັງເບິ່ງກັນໝົດ ເອີຍນ້ອງ ຂ້ອຍເວົ້າໃສ່ປ້າກໍຫົວຢູ່. ມີແຕ່ບໍ່ມີລະເວົ້າຫຍອກເພິ່ນຫັ້ນນະ. ເຮັດໃດໃຜກໍບໍ່ມີ ບໍ່ຈັກໄດ້ຊິວ່າແລ້ວປະເທດ. ຄືຂ້ອຍນີ້ພໍ່ແມ່ປັນໝົດແລ້ວ ນາ 15 ໄຮ່ ຂ້ອຍກໍ ແຕ່ກີ້ກໍຄືວ່າງົວກໍຄືວ່າຊິປັນໃຫ້ ແລ້ວກໍບໍ່ໄດ້ໃຫ້ຊ້ຳຕິ? ບໍ່ ຍັງບໍ່ໃຫ້. ຍາກເນາະ. ແຕ່ເພິ່ນເປັນສາວເປັນບ່າວກໍເພິ່ນຊື້ໄວ້ງົວຄວາຍແຫຼະ. ເຮືອນກໍລາວລະວ່າເຮັດນະ. ຮະ? ປ້າມຸລະວ່າເຮັດເຮືອນນະ. ແມ່ນ ເວົ້າສູ່ເພິ່ນຟັງ ເຈົ້າກໍໃຫ້ແຕ່ຂ້ອຍເວົ້າ. ເງິນເຈົ້າຜູ້ດຽວເລີຍ? ກັບປ້າຜູ້ເສຍຫັ້ນລະຫວາ. ໂອ້ ແຕ່ເປັນຜູ້ສາວພຸ້ນ. ເຮືອນລາວກໍສອງຫ້ອງເດ້. ເຮັດຊ່ຳເຮັດໄວ້ໃຫ້ເຂົາຢູ່ຕິ? ໄມ້ນີ້ຄືນີ້ແຫຼະ. ບັດນີ້ໃຜຊິຢູ່ ລາວນີ້ຢູ່ນະ? ເພິ່ນນີ້ແຫຼະຢູ່. ຄັນຖາມເພິ່ນກໍວ່າຜົວເພິ່ນເຮັດເຮືອນ ລາວນະ. ແນວນັ້ນ ແນວນັ້ນ ລາວນີ້ເຮັດໄດ້ ຜົວລາວເຮັດ. ກໍແມ່ນວ່າຜົວເຈົ້າບໍ່ເຮັດ? ເຮັດເຮືອນ ເຮັດເຮືອນຢູ່ ຜົວເຈົ້າເປັນຜູ້ເຮັດ ຊື້ໄມ້ຊື້ຕອກ ຜູ້ນີ້ເປັນຜູ້ຊື້ບໍ່ ເພິ່ນວ່າຫັ້ນນະ. ໄມ້ເສຍ ໄມ້ເຮືອນໄມ້ຊານສັງກະສີນັ້ນນະ ແຕ່ກີ້ຫັ້ນນະ. ຂອງອັນເອື້ອຍອັນນັ້ນ ຜູ້ເອື້ອຍຜູ້ຕາຍຫັ້ນ. ໂອ້ ຜູ້ນີ້ເດ້ ຜູ້ນີ້ກໍໄດ້ນຳກັນບໍ່ ຫຼືວ່າບໍ່ໄດ້? ອັນນີ້ບໍ່ໄດ້ ນະ. ຂ້ອຍໄດ້ສັງກະສີ ນີ້ ເຈົ້າວ່າຊິບໍ່ໄດ້ ຂອງອີບາຍ. ອ້າວ ຂອງຂ້ອຍໄດ້ສັງກະສີ ເສົາກໍຂອງຂ້ອຍ. ນີ້ ນັ້ນແຫຼະ ເຫັນບໍ່? ເຈົ້າຂອງອີບາຍ ບໍ່ ເຂົາຫາເງິນນຳກັນແຕ່ກີ້ຫັ້ນເດ້ ນັ້ນ ເຫັນບໍ່? ນັ້ນ ບໍ່ຮູ້ ສັງກະສີກະເນາະ ເວົ້າ ສັງກະສີຂອງຂ້ອຍໝົດ. ເພິ່ນຫາເງິນນຳກັນແຕ່ກີ້ ປ້າກັບອັນນີ້ ລ້າງຖ້ວຍລ້າງບ່ວງນຳກັນຢູ່ຮ້ານອາຫານນັ້ນເດ້. ຈັກແລ້ວເນາະ ນາງບໍ່ຈັກ. ຈັກ ສັງກະສີຂອງຂ້ອຍ ເສົາກໍຂອງຂ້ອຍ. ເຫັນລູກແມ່ກໍຍັງເນາະ ເວົ້າ ແມ່ກໍຍັງໄດ້ ບໍ່ທັນໄດ້ຕາຍໄດ້ ແມ່ຂ້ອຍໄດ້. ເຂົາບໍ່ໄດ້ ເຂົາ ແລ້ວກໍຕັ້ງເຮືອນຂຶ້ນ. ໂອ້ຍ ໄດ້ເຮັດ ສົ່ງເຂົ້າສົ່ງນ້ຳກໍມາເອົານຳຜູ້ນີ້ແຫຼະ. ແຕ່ກີ້ຂ້ອຍມີຜົວ ຜົວລາວຕາຍແລ້ວ. ບັດນີ້ຜົວເຈົ້າບໍ່ເຮັດເຮືອນນະ? ແຕ່ກີ້ມີຜົວ ລາວຕາຍ ເປັນຜູ້ຫາ. ໂອ້ ແຕ່ວ່າແບບວ່າຜູ້ນີ້ນະ ຊື້ໄມ້ຊື້ຕອກຊື້ເຄື່ອງເຮືອນນະ ແມ່ນບໍ່? ຊື້. ແລ້ວຜູ້ເຮັດນັ້ນຜົວລາວແມ່ນບໍ່? ເພິ່ນວ່າບໍ່ໄດ້ຊື້ ເພິ່ນວ່າແນວນັ້ນແຫຼະ. ເຮັດເຮືອນໄດ້. ແຕ່ລາວພັດ ຜູ້ນີ້ພັດ ບາດອັນ ໄທບ້ານໄທຊ່ອງວ່າເງິນຊາວໂມ ຫາເງິນຫາຊານກັບຊາວບ້ານເຮັດເຮືອນ ເພິ່ນວ່າແຕ່ເປັນຜູ້ສາວນີ້ ເພິ່ນວ່າໄດ້ຍ້ອນນັ້ນ ນີ້ຫາ ເພິ່ນວ່າຢູ່ຮ້ານອາຫານ. ລາວຖາກເອງ ລາວ ເຈົ້າຫັ້ນ. ເຂົານະບໍ່ໄດ້ຖາກ ຂ້ອຍນີ້ຈ້າງ ຂ້ອຍຈ້າງ. ຈ້າງໄມ່ໃຊ່ ຂ້ອຍຈ້າງ. ໂອ້ຍ ຂ້ອຍຈ້າງ ວ່າອີກ ຈະວ່າມີເງິນ ກໍໄດ້ວ່າເອົາເງິນນຳຜູ້ນີ້ ຖ້າເພິ່ນຮັບຈ້າງແຕ່ເປັນຜູ້ສາວພຸ້ນເດ້. ໂອ້ຍ ນະ ກໍຢູ່ໃນເຮືອນນ້ອງວ່າ ກໍແມ່ກັບອັນລູກເຂີຍຕົວະເນາະ ບໍ່ໄດ້ກໍຢ່າ ບໍ່ໄດ້ ເຮັດໄປເຮັດເນາະ ວ່າ ແນວນີ້ແຫຼະມັນຈັ່ງຍາກແຫຼະເນາະ. ຍາກແຫຼະ. ເຫັນບອກອັນເງິນດອງລູກສາວເຂົາກໍໃຫ້ 300,000 ໃຫ້ພໍ່ເຖົ້າຜູ້ກົກກໍ 500,000 ຄ່າດອງນົກແກ້ວ ຄ່າລົດຂ້ອຍໃຫ້ຕ່າງຫາກ. ເພິ່ນຄ່າດອງລູກສາວເພິ່ນສອງຄົນບໍ່ໄດ້ ຈົນໃຫຍ່ນີ້ ລາວໄຫ້ລາງເທື່ອ ປ້າເຈົ້າໄຫ້ຫຼາຍເທື່ອແລ້ວໄດ໋ ໄຫ້ຜູ້ດຽວ ໄຫ້. ກໍຍ້ອນແບບນີ້ແຫຼະເນາະ. ເຂົ້າກໍຫຼາຍເທື່ອແລ້ວຂ້ອຍຫາມາ ຫຼາຍ ເຂົ້າກໍແຕ່ເປັນສາວກໍລາວຊື້ໃຫ້ກິນຢູ່ບໍ່? ແຕ່ລາວຮັບຈ້າງ ແຕ່ແມ່ເຖົ້າຍັງ ເຂົ້ານ້ຳຈຳປາ ກໍຄືວ່າເພິ່ນຊື້ຍົນໆເມືອເລີຍໆ ແຕ່ກີ້ລາວເວົ້າສູ່ຟັງຫັ້ນນະ. ນີ້ ສົ່ງເຂົ້າສົ່ງນ້ຳ ບໍ່ ມີແຕ່ ນັ້ນ ເຫັນບໍ່ ນ້ອງອີບ້ານຫັ້ນສົ່ງເຂົ້າ. ຜູ້ນີ້ບໍ່ໄດ້ສົ່ງເນາະ. ບໍ່ໄດ້ສົ່ງແລ້ວ ສົ່ງແຕ່ອີ່ບ້ານ. ບໍ່ໄດ້ສົ່ງ ຂ້ອຍກໍສົ່ງຄືກັນ ຊື້ເປັນສອບເມືອໃຫ້. ເງິນເດືອນ 20 ປາຍພັນ 25,000 ຕະກີ້ເງິນເດືອນເພິ່ນນີ້. 25,000 ກີບ. ແຕ່ນ້ອງອັນນະຜູ້ຕາຍ. ຜູ້ນີ້ບໍ່ໄດ້ຫຍັງຈັກດີ້ເນາະ ເນາະ ຜູ້ນີ້ບໍ່ໄດ້ຫຍັງຈັກດີ້ເນາະ ສະແດງວ່າເນາະ. ເບິ່ງເຄື່ອງຜູ້ໃດໃຫ້ ເບິ່ງ ຂ້ອຍຊິຖາມເພິ່ນເດີນີ້ເດີ ຊິຖາມເພິ່ນຊະນີ້ ຊິຖາມປ້າເດີ ເບິ່ງ ອັນນີ້ອັນຜູ້ໃດໃຫ້ ຊິຖາມເພິ່ນ. ອັນນີ້ປ້າໃຜໃຫ້ ອັນນີ້ໃຜໃຫ້ ອັນນີ້ ຮູ້ບໍ່ ຜູ້ໃດໃຫ້ອັນນີ້? ເຈົ້າໃຫ້ ໃຫ້ກະນ້ອງ. ຜູ້ໃດໃຫ້ອັນນີ້ ຜູ້ໃດໃຫ້ອັນນີ້ ຜູ້ໃດໃຫ້? ຂອງນ້ອງແຫຼະ ນ້ອງແນ່ ກໍວ່າໃຫ້ບ້ານໃຫ້ ແຕ່ວ່າໄປຈັກ ຜູ້ໃຫຍ່ເພິ່ນຊ່ອຍເຫຼືອ ຊ່ອຍນຸ່ງບໍ່ໄດ້ ນີ້ ຜູ້ໃຫຍ່ເພິ່ນຊ່ອຍເຫຼືອຜູ້ນີ້ ແລ້ວເພິ່ນຫຼາຍແລ້ວມາໃຫ້ເຈົ້າຕໍ່ ນີ້ຂອງຜູ້ນີ້ມາໃຫ້ເຈົ້າຕໍ່ ໃຫ້ເວົ້າແນວນັ້ນ. ດີໃຈຢູ່ບໍ່ນ້ອງເອົາໃຫ້? ຮະ? ຂອບໃຈ. ເອົາໃຫ້ເພິ່ນນີ້ ຂ້ອຍເປັນຜູ້ໃຫ້ເພິ່ນໝົດນີ້ ໃຫ້ມັນຫົກ ໃຫ້ເພິ່ນນຸ່ງ. ລາວບໍ່ຈື່ນະເນາະ. ລາວບໍ່ອັນນັ້ນ. ຄືຂະໜົມນີ້ກໍບໍ່ກິນນີ້ ແກະໃຫ້ກໍເອົາໄວ້ຍັດໃສ່ຖົງພຸ້ນລະ. ໂດຍ ຂະໜົມມາຫຍັງ ກະຢ່າແລ້ວ ເຈົ້າກໍບໍ່ຕ້ອງນ້ອຍໃຈ ປ້າໝູເອີຍ ເຈົ້າກໍມີເດ້ເຮືອນຊານບ້ານຊ່ອງ ແຮງໃຫຍ່ກວ່າຫຼັງນັ້ນລະຫວາ. ລູກໃຫຍ່ກວ່ານີ້ແຫຼະ. ອັນລູກເພິ່ນ ລູກເຂົາເມືອເບິ່ງແລ້ວກໍບໍ່ໄດ້ນອນໄດ້ເຮືອນເພິ່ນ ໄປນອນເຮືອນພໍ່ເຖົ້າໃຫຍ່ພຸ້ນ. ໂອ້ ໃຫຍ່ແທ້ບໍ່ເຮືອນຊຸມເຈົ້າເຮັດຕະກີ້ນະ? ສອງຫ້ອງແຫຼະ ເລີດນີ້ໜ້ອຍໜຶ່ງ. ເຮືອນໄມ້ນີ້? ແມ່ນ ຂ້າງນີ້ຄືນີ້ເຮືອນພາແມ່ເຮຍນະ. ປັດຈຸບັນນີ້ກໍຍັງຢູ່ ປັດຈຸບັນເນາະ ຍັງ ເຂົາກໍຢູ່ ລາວກໍຢູ່ໃນເຮືອນນີ້ເນາະ. ແມ່ນ. ບໍ່ໄດ້ກໍ່ບໍ່ໄດ້ຫຍັງ? ບໍ່ ເຮືອນໄມ້. ແຍ່ແລ້ວ ຈັກຊິເຮັດໄດ້ ເຮົາກໍ ຖືວ່າໃຫ້ເຂົາຢູ່ເລີຍຊະ. ເຂົາຢູ່ເລີຍ. ໃຫ້ເພິ່ນຢູ່. ເຈົ້າ ຄືເຈົ້າກັບນີ້ນະ ເຂົາກໍຢູ່. ເພິ່ນຄືປ້າແລ້ວວ່າບໍ່ໄດ້ຫຍັງກໍຢ່າເວົ້າ ແລ້ວໄປ. ແບບມັນ ພີ່ນ້ອງລະມັນຍາກເດ້ ຄັນເຮົາເວົ້າ ຍາກ. ປົກກະຕິໃຜກໍຄືຄົນເດ້ ເລື່ອງແບບນີ້ນະ ແຕ່ເຮົາກໍຍັງອັນນັ້ນ ບໍ່ໄດ້ນ້ອຍໃຈບໍ່ເຈົ້າ? ບໍ່ ບໍ່ນ້ອຍໃຈ. ໃຫ້ເຢັນວ່າ ໃຫ້ເຂົາຢູ່ເນາະ ຜູ້ເຂົາຢູ່ ລູກຫຼານກໍເພິ່ນຫຼາຍ ປັນກັນ ຜູ້ເລັກຜູ້ນ້ອຍຫັ້ນແຫຼະ. ຄືເຮົາເວົ້າຫັ້ນແຫຼະ ອັນຢາກໃຫ້ເຈົ້ານັ້ນຂາຍນາອັນໂຕນັ້ນມາປິ່ນປົວເຈົ້າຂອງ ຢາກໃຫ້ມາເຄຍມາຫຍັງເອົາໃຫ້ມັນໄດ້ຫັ້ນນະ. ປັນກັນໄຮ່ໜຶ່ງສອງໄຮ່ກໍເນາະ ຜູ້ນີ້ເດີ ຢາກເຮັດກໍໃຫ້ຈຸນີ້ເຮັດ ໃຫ້ເຂົາເອົາເງິນໃຫ້ກໍໄດ້ ມັນຈະສະບາຍ. ນາ 10 ໄຮ່ນີ້ ປັນຜູ້ນີ້ໄຮ່ໜຶ່ງກໍເອົາ ກໍຊິເຈົ້າເຮັດຫັ້ນນາ ເພິ່ນຖາມ. ເຈົ້າຊິປັນຢູ່ບໍ່? ຖາມມັນ. ເຈົ້າຊິປັນຢູ່ບໍ່? ເພິ່ນວ່າ ເພິ່ນຖາມເຈົ້ານະ. ໃຫ້ລາວຢູ່ບໍ່? ດຽວປັນກໍບໍ່ອັນນະ ບໍ່ອັນນານາຍກ່ອນເນາະ ປັນກໍບໍ່ໄດ້ ໄດ້ປັນຜູ້ ຫານານາຍກ່ອນ ເພິ່ນວ່ານະ ຫາຜູ້ໃຫຍ່ ມີນ້ອງໄດ້. ແນວນັ້ນແຫຼະ ຈັ່ງວ່າຢາກປັນໃຫ້ລາວ ໃຫ້ລາວມາປິ່ນປົວລາວຫັ້ນນະ ລາວບໍ່ມີເງິນນະ. ມັນໜ້ອຍໆກໍຢ່າ ໃຫ້ລາວຂາຍເອົາເງິນ ຫຼືວ່າເຈົ້າ ສົມມຸດວ່າເຈົ້າບໍ່ຢາກເອົານາໃຫ້ລາວ ເຈົ້າກໍເອົາເງິນໃຫ້ລາວຈັກ 5,000 ຫຼື 10,000 ວ່າຊັ້ນຊະ ຈັ່ງສະບາຍເນາະ ຈຳບໍ່ຍາກ. ນາ ຈຳນາເຄິ່ງໜຶ່ງນະ ນາດຽວຫັ້ນ ບໍ່ໃຫ້ດອກ ນາເປັນອະລົກ ຢ້ານໃຫ້ງົວຕີນໂຄກ. ງົວກໍຈັກໃຊ້ຍາມໃດນະ ຈັກ ເວົ້າວ່າຊິໃຫ້ປີກາຍນີ້ ຍັງວ່າບໍ່ເຫັນໃຫ້ຢູ່. ບໍ່ຮູ້ນຳເພິ່ນ. ເຫັນບໍ່ ງົວຢູ່ນຳລາວບໍ່ດຽວນີ້? ງົວຢູ່ນຳເຂົາ. ລາວມາລ້ຽງນະ ເພິ່ນນີ້ແຫຼະລ້ຽງງົວ. ຖາມນ້ອງ ງົວໃຊ່ບໍ່ນ້ອງເຈົ້າ? ງົວນີ້ເພິ່ນຖາມວ່າຊິໃຫ້ນ້ອງຢູ່ບໍ່ ປັນໃຫ້ນ້ອງບໍ່ ນ້ອງໂສດ. ບໍ່ໄດ້ໃຫ້ແລ້ວເວົ້າ. ໃຫ້ບໍ່? ບໍ່ ບໍ່ໃຫ້. ເອົ້າ ຂອງອັນເຂົາເຮັດ ເຂົາມ້ວນອັນພໍ່ໄດ້. ຖາມດິ ບໍ່ແມ່ນຂອງເອື້ອຍນ້ອງໄດ້. ບໍ່ ຄັນນາບໍ່ໃຫ້ ບໍ່ເປັນຫຍັງ ແຕ່ວ່າແຕ່ງົວນີ້ຊິໃຫ້ບໍ່ວ່າ. ນານີ້ບໍ່ໃຫ້ ໂຄກດິນກໍບໍ່ໄດ້. ໄດ້ເດ້ໂຕໜຶ່ງ. ຄວາຍກໍຜູ້ນີ້ຊື້ ແຕ່ເປັນຜູ້ສາວຜູ້ນີ້ຊື້ຄວາຍກໍ ຄວາຍຜູ້ນີ້ບໍ່ຊື້ ຄວາຍຜູ້ໃດຊື້? ບໍ່ໄດ້. ອໍ ບໍ່ໄດ້ ບໍ່ແມ່ນມູນ. ບໍ່ແມ່ນມູນບໍ່ ສຳລັບໝູ່ ລ້ຽງໄດ້. ບໍ່ ແບບວ່າຜູ້ນີ້ຈະໄດ້ດິນໂຄກດິນຫຍັງຫັ້ນນະ ປັນກັນດິນໂຄກ. ເອົາ ບໍ່ແມ່ນງົວມູນ ແຕ່ວ່າຜູ້ນີ້ນັ້ນ ບໍ່ເອົາດິນ ບໍ່ໄດ້ກໍຢ່າດິນໂຄກ ແຕ່ວ່າຂໍໃຫ້ເອົາງົວມາໃຫ້ແທນອັນດິນໂຕນັ້ນຊີ້ບໍ່? ຕົວນີ້ບໍ່? ໄດ້ ແມ່ນ ປັນກັນ ນາງເພັງຫັ້ນໄດ້ແລ້ວ. ບໍ່ ຄືນາງເພັງຫັ້ນປັນໃຫ້ມັນແລ້ວບໍ່? ນະ ສາວເພັງນະ ສາວເພັງລາວຊື້ເອົາ. ລາວຊື້ເອົາຂອງລາວບ່າວຫັ້ນ. ລາວຊື້ເອົາ. ໂອ້ ນຳເພິ່ນນຳປະເທດ ເຂົາກໍບໍ່ຮູ້. ເຂົາກໍນາ. ເຫັນວ່າລູກຂ້ອຍເມືອກໍເຂົາບໍ່ໄດ້ມາ ແຕ່ປ້າມາແລ້ວກໍເຂົາບໍ່ໄດ້ມາຊົນ. ແຕ່ແມ່ຍັງວ່າ ໃນໜ້າຂ້ອຍ ຂ້ອຍໄດ້ວ່າ ບັດນີ້ລາວຕາຍ ແມ່ຂ້ອຍຕາຍ ລາວບໍ່ໃຫ້ ຂາຍໃຫ້ຫຼານ ຂາຍໃຫ້ຫຼານກໍຢ່າຂ້ອຍ ໜ້າບໍ່ຫຼາຍຄືວ່າໂອນແດ່ ບໍ່ໃຫ້ທຳໄມ ເຮັດໜ້າກໍບໍ່ໄດ້ ເຮັດແນວໃດ ໄດ້ເຂົ້າຈັກສອບປີ ເຮັດໜ້າໝູ່ອີກ ໄດ້ 70 70 ໂອ້ ກໍໄດ້ຫຼາຍເຕີບໄດ໋ນີ້ ໜ້າຫຼາຍເຕີບຊະ ມັນກໍບໍ່ໜ້ອຍແລ້ວ ເຂົ້າ 70 ແຫຼະ ລາວວ່າໄດ້ເຂົ້າເທົ່າໃດປີນີ້ຫັ້ນ ບໍ່ໄດ້ 70 ແນ່ ຫຼາຍເຕີບ 70 ກໍຫຼາຍແລ້ວ ແຕ່ເຮົາເຮັດນາຄົງ ພໍໄດ້ກິນໃນປາກແລ້ວ ເອີ ມັນກໍຫຼາຍແລ້ວຫວາ ແຕ່ນາເຮົາ ແຕ່ນາເຮົາໜ້ອຍດຽວຍັງໄດ້ຮອດ ເຮົາວ່ານາເຮົາໜ້ອຍດຽວຫວາ ແຕ່ນາເຮົາລົງຫຼາຍຍັງໄດ້ເຂົ້າ 30 ປາຍເນາະ ຍັງກວ້າງແລ້ວ ອັນນີ້ ນາບໍ່ແມ່ນນາເອງໄດ໋ ໃນນາເພື່ອນແດ່ ໂອ້ ຕົວນັ້ນກໍຂອງເພື່ອນ ບໍ່ຄ່ອຍເຮັດ ກໍບໍ່ໄດ້ເຮັດ ໂດຍ ສະແດງວ່າປ້າມຸເບິດຫວັງແລ້ວຊະ ບໍ່ມີຫຍັງເນາະ ບໍ່ມີຊັບສິນຫຍັງ ເຈົ້າ ລູກກໍບໍ່ໄດ້ສົນໃຈເດ້ ເຂົາມາຖາມວ່າອັນນັ້ນນີ້ ບໍ່ໄດ້ ບໍ່ໄດ້ກໍຢ່າ ລູກຂ້ອຍ ບໍ່ມີນາ ບໍ່ສົນ ບໍ່ໄດ້ຖາມຈັກດີ້ ໝອມຫຳນາງກໍບໍ່ຖາມຈັກດີ້ ເຂົາບໍ່ສົນ ຜູ້ໃຫ້ ຜູ້ໃຫ້ໄດ້ 5 ໄຮ່ ບໍ່ໄດ້ຫຼາຍໄດ້ 5 ໄຮ່ ຜູ້ນັ້ນກໍ 5 ໄຮ່ ບໍ່ຄ່ອຍເຮັດ ຈັກຄົນຊະພີ່ນ້ອງເຈົ້ານະ? ພີ່ນ້ອງສາມຄົນ ສາມຄົນ ມີເຈົ້າແລ້ວກໍລາວ ແລ້ວກໍຜູ້ຕາຍນັ້ນຕິ? ເອີ ຜູ້ທິດຜູ້ນີ້ ກາຍຫັ້ນພັດໄດ້ເບິດເນາະ ມີແຕ່ເຈົ້າຜູ້ດຽວບໍ່ໄດ້ຫຍັງ ເອີ ຜູ້ນັ້ນກໍຕາຍແລ້ວ ກໍຕົກມາເປັນຂອງຜູ້ນີ້ບໍ່ບັດນີ້? ຜູ້ນີ້ນະ ຜູ້ນັ້ນກໍບໍ່ໄດ້ມີລູກຕິ? ບໍ່ ບໍ່ໄດ້ຜົວ ເອີ ສະແດງວ່າລາວໄດ້ສອງເທົ່າຜູ້ນີ້ເນາະ ເອີ ຢ່ານະ ເຮົາກໍເດີນໜ້າຕໍ່ ຢ່າຂໍຕົ້ນໝີ້ຕົ້ນມ່ວງນຳມື້ນີ້ນະ ຂ້ອຍບໍ່ໃຫ້ກ່ອນ ຢ້ານເມືອຢ້ານມັນຕາຍ ເພິ່ນບໍ່ຫົດ ຂ້ອຍບໍ່ໃຫ້ແຫຼະ ເອີ ບໍ່ໃຫ້ແຫຼະ ຢ້ານມັນຕາຍເມືອ ໂດຍ ເນາະ ບໍ່ເລີຍ ຢ່ານະ ມາກະ ເພິ່ນຊິໄດ້ກະເຕາະກະຕິກນີ້ ຂໍເຮືອນຍັງບໍ່ແລ້ວ ບໍ່ໃຫ້ແລ້ວກະຕິກ ກະຕິກໃສ່ນ້ຳກ້ອນນ້ຳກ້ອນນີ້ ບໍ່ໄດ້ໃຫ້ແລ້ວ ມັນເຮືອນຍັງບໍ່ແລ້ວ ຢ້ານມັນຍາກ ເອີ ຂໍກະຕິກກໍນຳຂ້ອຍ ຂ້ອຍບໍ່ໃຫ້ ຂ້ອຍກໍຍັງບໍ່ມີ ຄັນໃຫ້ຊິວ່ານຳເນາະ ເຮົາກໍຊິປະມານນີ້ແຫຼະພີ່ນ້ອງເອີຍ ຄືເວົ້າຫັ້ນແຫຼະ 650,000 ໜ່ວຍຕິດເພິ່ນ 650,000 ເພິ່ນບໍ່ຊ່ອຍຈັກກີບດອກບໍ່ ໃຫ້ເພິ່ນໝົດ ໄດ້ເງິນພຸ້ນແຫຼະ ໃຫ້ເພິ່ນ ໄປຊ່ວຍພຽງໄດ້ ອ້າວ ຈັ່ງວ່າແຫຼະ ຂ້ອຍເຖົ້າແລ້ວ ບໍ່ໄດ້ຫາພຽງ ຢູ່ເອົາຊື່ໆ ດຳນາກໍບໍ່ໄດ້ດຳໄດ້ ບໍ່ໄດ້ປີ ຢ່າວ່າຍື່ນໃສ່ມືນ້ອງ ອ້າວ ເພາະອັນ ມີກຳລັງຈິດກຳລັງໃຈເດີ ໃຫ້ມຶງ ເພິ່ນວ່າແນວນີ້ ຢ້ານວ່າຍື່ນໃຫ້ນ້ອງແດ່ 40-50 ເອົາ ຊ່ອຍເຈົ້າຊື້ຍົມຊື້ຢາກໍດີໃຈຫັ້ນນາ ເພິ່ນຖາມຫັ້ນນາ ຫັ້ນນາ ນ້ອງເຈົ້າ ໃຫ້ຢູ່ບໍ່? ລູກກໍໝົດຫຼາຍແລ້ວ ລູກກໍ ລູກເພິ່ນນີ້ ບໍ່ໃຫ້ກໍບໍ່ເປັນຫຍັງ ເຈົ້າບໍ່ມີ ຂ້ອຍກໍຊື້ແຕ່ລະມື້ນີ້ ມື້ເຊົ້ານີ້ໝົດແສນກວ່າລະ ກໍຊື້ຂອງກິນຂອງຢາກແລ້ວໄດ້ມາ ກໍຊື້ຂອງກິນ ບໍ່ກິນເພິ່ນເມື່ອຍ ບໍ່ເທເອີຍ ໝົດສີ່ຫ້າແສນແລ້ວ ຂ້ອຍຈະສອງມື້ມານີ້ ໂດຍ ຊື້ກິນນະ ໄດ້ເງິນມື້ແລງ ເສື້ອຊື້ນ້ຳຊີອິ້ວນ້ຳປາໃຫ້ເພິ່ນແດ່ນີ້ ກັບເຂົ້າແຈ້ວ ຍັງເຫຼືອເງິນ 60 ນີ້ ລູກກໍເຂົາກໍຫາເຊົ້າກິນຄ່ຳ ໝົດເດືອນ ຈັກເຂົາຊິໃຫ້ເທົ່າໃດ ນ້ອງມອມວ່າ ແມ່ນ ຊິຝາກອັນກິນອັນຢາກມາໃຫ້ແດ່ ໂດຍ ຊື້ກິນແຕ່ລະມື້ກໍບໍ່ໄດ້ທຳມະດາເນາະ ແສນປາຍພຸ້ນແຫຼະ ໄປຕະຫຼາດເນາະ 40-50 ກໍໄດ້ຊີ້ນຕອນໜຶ່ງ ກິນໝາກປຸ້ນໝາກເຄາະໝາກເຂືອໄປຫຍັງວ່າຊີ້ ໄດ້ປ່ຽນໄປນຳເຈົ້າກໍ ເອີ ກໍປ່ຽນ ລາງເທື່ອໜຶ້ງຜັກໜຶ້ງລວກ ໝາກແຂ້ງໝາກຫຍັງ ບໍ່ໄດ້ກິນອາຫານຄູ່ມື້ນະ ໂດນກິນເທື່ອໜຶ່ງ ບໍ່ວ່າ ເຮົາບໍ່ມີ ເຮົາກໍປະຢັດເອົາແຫຼະ ສູງສຸດນີ້ບໍ່ມີນີ້ ໄປຊື້ນີ້ຕົ້ມມາກິນ ສູດນ້ຳ ຕົ້ມເຄື່ອງໃນ ເອົາອັນນັ້ນ ມັນຈະບໍ່ເປືອງນະ ເອົາພວກ ເຮົາບອກເອົາພວກຊີ້ນພວກຫຍັງລະມາ ຕາກແຫ້ງຕາກຫຍັງໄວ້ຫັ້ນນະ ຂຽດໜ້ອຍມາຕົ້ມປົນ ຂຽດ ຄັນເຮົາໄປຊື້ອັນແບບວ່າເຊົ້າກໍສຳເລັດຮູບ ແລງກໍສຳເລັດຮູບ ມັນບໍ່ໄຫວ ບໍ່ໄດ້ຊື້ແບບນັ້ນ ຊື້ມາເຮັດເອງເດ້ ມັນແພງ ເງິນເຮົາແບບບໍ່ຫຼາຍປານນີ້ແລ້ວ ມັນບໍ່ພໍກິນເດ້ ເພາະມື້ໜຶ່ງຄົນກິນສາມຄາບ ໂອ້ ຄາບລະ 40-50 ມັນກໍບໍ່ໄຫວແມ່ນບໍ່? ເງິນມາໃສ ຄືເຈົ້າເຮັດວຽກຄູ່ມື້ນີ້ນະ ມື້ລະ 200,000 ນະ ກໍເບິດເດ້. ຈ່າຍຄ່ານ້ຳເຊົ້າ 90 ນີ້ ຫາມື້ກິນ ກໍໄປຕະຫຼາດເຊົ້ານີ້ກໍໝົດ 40 ເລີຍເດ້ ໝົດ 140,000 ເລີຍເດ້. 130,000 ເລີຍເດ້ ໄປຕະຫຼາດເຊົ້າ. ຫາມື້ກິນມື້ມັນກໍເບິດໄປແຫຼະເນາະ ແມ່ນບໍ່? ຜົວຢ່າງດຽວເນາະ. ເອົາ ໂອເຄ ສະບາຍດີ ເຊົາໄວປະໝູເອີຍ. ແລະ ເຮົາກໍແວະມາຢ້ຽມມາຢາມນີ້ແຫຼະ ກໍບໍ່ໄດ້ມີແນວມາຝາກມາຕ້ອນດອກພີ່ນ້ອງເອີຍ. ໂອເຄ ບັດນີ້ກັບກ່ອນເດີ ບັດນີ້ເດີ. ດຽວມື້ໜ້າຊິເຂົ້າມາໃໝ່ອີກ ຢ້ຽມຢາມອີກ. ບາງທີຢ້ານວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍຄ່າຫືຄ່າຢາ ຄ່າເຂົ້າຄ່ານ້ຳນີ້ແຫຼະ ກໍລໍລຸ້ນລໍຊົມໄປພີ່ນ້ອງເອີຍ. ຈັ່ງໃດກໍໄດ້ ເອົ້າ ສະບາຍດີ FC ເພິ່ນແດ່ບັດນີ້. ສະບາຍດີ ໂດຍ ສະບາຍດີ.